ຕອນນີ້ເຮົາອອກມຸນເດີໄນແລ້ວ ກິນເຂົ້າແລ້ວ ຊິພາກັນກັບສະຫາຍອິນແຝງ ຊິເມືອບ້ານເກິນ ບ້ານເກິນບ້ານບໍ່ພຸ້ນລະ ຊິເມືອກິນລ້ຽງຢູ່ພຸ້ນ. ບໍ່ແມ່ນລ້ຽງຫຍັງໃດ ລ້ຽງສົ່ງໝູ່ນາຍແຝງທີ່ກັບຄືນແຄນາດາ ສະຫາຍພອນ ສະຫາຍພອນ. ຕອນນີ້ເຮົາຢູ່ໂພນຄິງເດ້ນີ້ ສູງໆເຈີນໆຢູ່ຫັ້ນລະແມ່ນໂຮງແຮມລາຊະວົງເນາະ. ແຕ່ມີມື້ໃດມື້ໜຶ່ງຢູ່ ເຮົາຊິໄດ້ຂຶ້ນໄປສຳຫຼວດເບິ່ງຮ້ານອາຫານ ແຕ່ວ່າເຂົາເຈົ້າວ່າ ເຂົາເຈົ້າວ່າຮ້ານຫຼູເດ້ ຮ້ານຫຼູ ຮ້ານຫຼູ ຢູ່ເທິງຫັ້ນ ຢູ່ເພັນເຮົາສ໌ ລາຄາກະເປັນທຳມະດາ ອາຫານຊີຟູດເນາະ ອາຫານດີນະ ເຂົາເຈົ້າແຊບອີກ. ແຕ່ເຮົາຊິຂຶ້ນ ເຫັນນາຍປົງກັບເຕຍເນາະ ຂຶ້ນໄປເນາະ ຂຶ້ນໄປ ແຕ່ເຮົາຊິຂຶ້ນໄປຢູ່. ກະເລາະໄປຈັ່ງຊີ້ແລ້ວ ຊາຍໂສດແຕ່ຢູ່ນີ້ເດີ ຜູ້ເມຍຢູ່ເມກາກະຊິໄປເຂົ້າໃຈຜິດແດ່ລະ ຊາຍໂສດເມືອຊື່ໆ ເມືອບ້ານເກິນ. ໂອ້ຍ ກະເຂົາເປີດໃຫ້ເຮັດກະເຮັດເຂົາບໍ່ໄດ້ດອກ ກາຍຍາມແລ້ວ. ໄມ່ ສະພາບມັນປ່ຽນແປງລະ ສະພາບເຮົາເນາະ ບໍ່ແມ່ນສະພາບເຂົາເນາະ ສະພາບເຮົາມັນກາຍຍາມ. ໂອ້ ແຕ່ກີ້ບໍ່ວ່າເລີຍ ພົ້ນພະເນົາແລ້ວ ບາດນີ້ ບ້ານເຮືອນນີ້ກະ ໂອ້ຍ ສະຫຼຸສະຫຼອງອອກມາເຕັມໝົດ. ມັນກະສະອາດຢູ່ແຖວນີ້ນະ ເຂົາກະຮັກສາໄດ້ດີ ຫຼືວ່າວັນຊາດ ເຂົາພວກພາກັນກວາດ ແຕ່ວ່າມັນໄປເສຍຫົນທາງຂັ້ນກາງນີ້ນະ ມັນບໍ່ມີລົດແລ່ນ ແລ້ວກະທາງນອກມັນກະຫຍຸ້ງຍິ້ງກັນໜ້ອຍໜຶ່ງ. ເຮັດໃຫ້ລົດຕິດ. ບາງທີຕໍ່ໄປໃນອະນາຄົດມັນຊິປ່ຽນບໍ່ຈັກ ເຂົາເຈົ້າກໍບໍ່ໃຫ້ຂາຍເຄື່ອງຢູ່ແຄມທາງອີກແລ້ວເດ້. ແມ່ນແລ້ວຫວາ? ມັນກະ ຄວາມໝາຍວ່າຂາຍເຄື່ອງເຮືອນເປັນຕູບນີ້ບໍ່ໄດ້ຫວາ? ໜ້າທີ່ກໍບໍ່ໃຫ້ເຮັດແຫຼະ ເພາະວ່າມັນລົດຈອດແລ້ວມັນຕິດ ມັນຕັນກັນຈອດຊື້ເຄື່ອງຫັ້ນນະ. ແຕ່ມີໂຄງການອອກມາແນວນັ້ນຫວາ? ແບບລັດຖະບານເພິ່ນກໍປ່ຽນໄປ ເພາະວ່າບ້ານເມືອງຈະເລີນນີ້ ເຈົ້າມາຂາຍແບບນີ້ແຫຼະ ລົດຈອດຊື້ຊີ້ນະ ມັນກໍຕັນໝູ່. ມີການຕໍ່ເຕີມຂຶ້ນມາເດ້ ປົກແລ້ວຕໍ່ເຕີມອອກມາ ບໍ່ມີບ່ອນຈອດລົດ. ມັນຕ້ອງມີກົດລະບຽບໃຫ້ບອກເຂົາບໍ່ໃຫ້ຕໍ່ເຕີມອອກມາ. ນີ້ຮອດແລ້ວ ໂຮງແຮມລາຊະວົງ ເປັນໂຮງແຮມທີ່ວ່າສູງກວ່າໝູ່ຢູ່ໃນປະເທດລາວເນາະ. ແຕ່ຄືນໜຶ່ງນີ້ອາດຈະເປັນ 100 200 ຫຼຽນຂຶ້ນໄປ ສ່ວນມາກຈະເປັນພວກທຸລະກິດມາພັກມາເຊົ່າຢູ່. ສ່ວນມາກນາຍທຶນກໍແມ່ນພວກກັນ ນາຍທຶນຈີນເຮົາແຫຼະ. ເພິ່ນເອີ້ນອັນນ່າ ເພິ່ນເອີ້ນຍັກໃຫຍ່ຢູ່ນີ້ ຍັກໃຫຍ່ ເຂົາເງິນຫຼາຍເນາະ. ເຂົາເຈົ້າເງິນຫຼາຍຈີນ. ໂພນຕ້ອງນີ້ນະ ເຂດນີ້ເຂົາຮ້ອງໂພນຕ້ອງ. ບໍ່ ຄືໄປຝັກຊ້າຍມື ອັນນີ້ສີ່ແຍກ ເຂົາເຈົ້າຈະເອີ້ນສີ່ແຍກໜອງນຽງບໍ ອັນນີ້ ກາຍໂພນພະເນົາຂຶ້ນລົງມາເນາະ. ຫຼັກ 5 ບໍ ຫຼືວ່າຈັ່ງໃດ ໝ່ອງອັນຫໍປະຊຸມນີ້ແຫຼະ. ໂອ້ ແມ່ນແຫຼະ. ເພາະວ່າຂວາມືໄປນີ້ ທາງໄຟແດງນີ້ ຈະເຂົ້າໄປທາງໜອງນຽງ ຂົວມິດຕະພາບ ຫ້ອງສຸພາບ ແລ້ວໄປຊ້າຍມືນີ້ຈະລ້ຽວເຂົ້າໄປໂພນຕ້ອງ. ໂອ້ ແມ່ນ ຈອມມະນີ. ແມ່ນ ເຂົ້າໄປໃນນີ້ແຫຼະ. ໃຫ້ຂໍ້ມູນຜິດບໍ່ໄດ້ເດ້ ນ້ອງບ້ານເຮົາເຂົາກໍຮູ້ໄດ້ຕິດຕາມ. ແມ່ນໆ ເຂົາເຈົ້າກໍຕິດຕາມຢູ່. ເອົາ ພວກເຮົາກໍຊິພາທຸກຄົນພຸ້ນລະ ທ່ຽວຮອດບ້ານເກິນພຸ້ນລະມື້ນີ້ນະ. ລຸຍແຫຼະ. ລຸຍ ລຸຍ ລອງໄປເບິ່ງ ອາກາດດີ ຊ່ວຍມາຢາກຮ້ອນແດ່ໜ້ອຍໜຶ່ງ ແຕ່ວ່າຄັນກາງຄືນມານີ້ເຢັນໜາວ ຕອນເຊົ້າກໍໜາວ. ເຮົາວ່າພໍດີຢູ່ ບໍ່ຮ້ອນ. ເປັນນຳເຮົາໃສ່ເສື້ອ ໃສ່ເສື້ອ ໃສ່ເສື້ອແຈັກເກັດແດ່ ມັນລະຮ້ອນ. ນັ້ນລະ ພໍດີຢູ່. ມັນກໍບໍ່ໄດ້ແຕກຕ່າງກັນກັບຢູ່ຕ່າງປະເທດ ແຕ່ວ່າກາງຄືນມັນກໍໜາວອີ່ຫຼີ ລົມພັດວີດໆ ອີກ. ເຮົາວ່າຄັນມາລາວ ມາຕອນນີ້ນີ້ ອາກາດດີທີ່ສຸດ ຝົນກໍບໍ່ຕົກ ບໍ່ເປື້ອນ. ແລ້ວອັນປາກໍມັນເດ້ ເຂົ້າໃໝ່ປາມັນເດ້. ແມ່ນແລ້ວ. ກິນຫຍັງກໍແຊບ. ເດືອນ 11 12 ເດ້ ເດືອນ 11 12 ນະ ຄືວ່າເປັນສັດລ້ຽງຈັ່ງຊີ້ ໝູໝາເປັດໄກ່ຈັ່ງຊີ້ກໍມັນເບິດແລ້ວ. ແຊບ ແຊບນົວ ວ່າຊັ້ນວ່າ ເປັນນົກເປັນໜູ. ຄືຍາມແຫ້ງກໍຄືຄົນເຮົານີ້ແຫຼະ. ແຕ່ວ່າ ບໍ່ວ່າແຕ່ສັດລ້ຽງ ຄົນຄືກັນ ກໍແຫ້ງໄປຄືກັນ. ສ່ວນມາກອັນຜູ້ເຖົ້າຜູ້ແກ່ເຂົາເຈົ້າມາ ເຂົາເຈົ້າບໍ່ລຶ້ງຄວາມເຢັນ. ແມ່ນແລ້ວ. ທີ່ຈິງນະ ສຳລັບຄົນມາແຕ່ອາເມລິກາ ພວກການາດານີ້ ເຂົາລຶ້ງແລ້ວ. ສ່ຳນີ້ນີ້ບໍ່ແມ່ນ ບໍ່ໜາວ ສຳລັບ ບໍ່ໜາວ ກໍບໍ່ໜາວ. ສຳລັບຄົນຢູ່ວຽງຈັນນີ້ເຂົາວ່າໜາວເລີຍ ເຂົາວ່າໜາວ ໄຂ້ເລີຍ ໄອອອກໆແຮງໆເລີຍ. ອາກາດປ່ຽນເດ້ ມັນເພາະວ່າອາກາດຢູ່ບ້ານເຮົານີ້ມັນຮ້ອນ ຮ້ອນອີ່ຫຼີເດ້ ບໍ່ຄືຮ້ອນຢູ່ຕ່າງປະເທດເນາະ. ບັດນີ້ມາໜາວປຶບ ວ່າຊັ້ນ ຄົນກະ ອາການກໍຕ້ອງມີໄຂ້ມີໜາວແຫຼະ ບັດນັ້ນນະ ເຈັບເປັນແລ້ວນະ ບັດນັ້ນນະ. ໃຫ້ທຸກຄົນຮັກສາສຸຂະພາບເດີ ຍາມໜາວເຂົ້າມາແລ້ວ. ນີ້ປ້າຍລົດເມນີ້ກໍອາດຈະເປັນຈຸດປະມານ 500 ແມັດ ຫຼືວ່າ 400 ແມັດ 500 ແມັດ ແຕ່ວ່າເປັນອັນນ່າ ປ້າຍລົດເມຢູ່ກາງເຄິ່ງ. ຫາກບໍ່ເຫັນລົດແລ່ນນະ ແບບເຂົາເຈົ້າເຮັດໄວ້ ຍັງບໍ່ແລ້ວເທື່ອ ຍັງບໍ່ແລ້ວ ຍັງບໍ່ຮຽບຮ້ອຍເທື່ອ. ໂອ້ ຕອນນີ້ກຳລັງ ຍັງສ້ອມ ຍັງເປັນເທື່ອ ແລະ ເຂົາເຈົ້າກໍຍັງບໍ່ໄດ້ປັດໄດ້ກວາດໄດ້ຫຍັງເທື່ອ ຍັງ ໄດ້ກວດຄືນຊະແນ່. ແມ່ນ ຫາກເປັນ ຫາກເປັນ. ນີ້ກຳລັງແປງ ສ້ອມແປງ ບໍ່ແລ້ວເທື່ອ ຍັງບໍ່ແລ້ວ ຍັງບໍ່ໄດ້ເປີດງ່າຍເທື່ອດອກ. ຄິດວ່າພາຍໃນຕົ້ນເດືອນໜຶ່ງອາດຈະເປີດ ກຳລັງສ້ອມແຊມກັນ. ໂຕຊ້າຍມືນີ້ ໂອ້ ຕາຍ ກູເບກແຮງໂພດ. ໂຕຊ້າຍມືນີ້ອາດຈະເປັນອັນນ່າ ວິວມໍເດີ ຈະມີຊັອບປິງ ອາຫານນີ້ ຕະຫຼາດນີ້ຄ້າຍໆກັນກັບອັນນ່າ ຢູ່ຕ່າງປະເທດ. ກຳລັງ ແລ້ວໂຕທາງໜ້ານີ້ ວິວນີ້ ຊິຮອດທ່າງ່ອນແລ້ວ ມີຮ້ານອາຫານ ຂ້າວດຽວເດີ. ໂອເຄ ຮອດທ່າງ່ອນລະ ຈັກໜ້ອຍຮອດ ຈັກໜ້ອຍຮອດ. ໂອເຄ ເບກແຮງເວີຍ ເມື່ອກີ້ນະ ຢາກແຮງເລີຍເວີຍ ເກືອບແຂ້ວອອກ. ຂໍໂທດ ຂໍໂທດ ລົດຄັນນັ້ນມັນນັ້ນລ້ຽວ ລ້ຽວຕັດໜ້າເນາະ. ມັນບໍ່ເບກແຮງຕາມຄົນເຂົາເດ້. ບໍ່ໄດ້ໄປຮອດວັນເກີດເດ້ນີ້. ຕ່າງຄົນຕ່າງຂັບລົດບໍ່ຄືກັນ. ຢູ່ບ້ານເຮົາຕ້ອງໄດ້ລະມັດລະວັງເດີ ຂັບລົດຢູ່ບ້ານເຮົານະ ຕ້ອງໄປຕາມກົດເພິ່ນ ຊິເອົາກົດເຮົາຫຼາຍກໍບໍ່ໄດ້ ຕ້ອງໄປຕາມເພິ່ນ. ຄັນວ່າເພິ່ນລ້ຽວ ເພິ່ນກໍໄດ້ລ້ຽວນຳກັນໂລດເດ້. ຕ້ອງໄດ້ລະວັງ ເບິ່ງແວ່ນໃຫ້ດີໆ ຕີໄຟແລ້ວຕ້ອງໄດ້ເບິ່ງແວ່ນອີກ. ຮ້ານແປງລົດນີ້ມີແຕ່ຄັນລົດຫຼູໆເນາະ. ທີ່ວ່າເຫັນປ້າຍເບຍແມ່ນ້ຳຂອງຫັ້ນ ຈະເປັນສີ່ແຍກດົງໂດກ ລ້ຽວທາງຊ້າຍຈະຂຶ້ນໄປດົງໂດກຄັບ ແລ່ນເຂົ້າທາງດ່ວນເລີຍ ທາງດ່ວນວັງວຽງເນາະ. ໄປຂວາມືນີ້ ໄປຂວາມືນີ້ຈະເປັນເຂົ້າໄປທ່ານາແລ້ງ 450 ປີ ຫົນທາງ 450 ປີ. ໂອ້ ເຂົ້າຜິດເລນ. ບໍ່ເປັນຫຍັງ. ປ້າຍຈຳປາສັກນີ້ ໂອ້ໂທ້ 661 ກິໂລ ນັບຕັ້ງແຕ່ນີ້ໄປເນາະ ຈາກນີ້ໄປໄກເດ້. ບໍ່ເປັນຫຍັງ ຢູ່ນີ້ ຢູ່ເລນໃດກໍໄດ້ ເພິ່ນກໍໃຫ້ໄປຢູ່ດອກ. ອັນນີ້ທົ່ວເກົາຫຼີແລ້ວ ເຫັນທົ່ວເມືອງ. ຈົບເທົ່ານີ້ກ່ອນເນາະ ເບິ່ງຄລິບໜ້າຕໍ່ໄປ. ເອົາ ອອກຈາກວຽງຈັນ ກໍມາຮອດບ້ານນາລາພໍດີ ມາແວະຫຼິ້ນບ້ານນາລາ ເບິ່ງວິວທິວທັດເບິ່ງເດີພີ່ນ້ອງ ເບິ່ງງົວຄວາຍເຕັມທົ່ງນາຢູ່ນີ້. ຟາກນັ້ນອາດຈະເປັນພູໂດ ອັນນ່າ ອີ່ຫຍັງເກາະ ນາຂະໜູນ ເຂົາເຈົ້າເອີ້ນນາຂະໜູນ ເບື້ອງນັ້ນຫັ້ນນະ ທີ່ວ່າຫຼຽວເຫັນນັ້ນ ເພາະວ່ານາຂະໜູນກັບອັນນາລານີ້ມັນໃກ້ກັນ. ໃກ້ນີ້ມັນໃກ້ທຳມະຊາດເລີຍນະ ກ່ຽວເຂົ້າແລ້ວ ແລ້ວກໍງົວຄວາຍລົງໂລດແລ້ວບັດນີ້ນະ ເຕີດໆເລີຍ. ນີ້ຈະມາຮັບທ່ານກອງ ວົງໄຊ ມາຈາກອົດສະຕາລີ. ນີ້ບ້ານສວນເຂົາເຈົ້າເດີ ອັນນີ້ເດີ ມີຕົ້ນມ່ວງ ຕົ້ນນີ້ ໂອ້ ຫຼາຍໆຢ່າງເລີຍເດ້ ມີແຕ່ໝາກໄມ້ເຂົາເຈົ້າປູກໄວ້ແບບນີ້ ໝາກໝີ່ສ່ວນຫຼາຍ. ເລົ້າເຂົ້າ ເພິ່ນກໍຍັງມີໄວ້ຢູ່ ເລົ້າເຂົ້າສະໄໝແຕ່ກີ້ ເປັນຝາໄມ້ເຮ້ຍ ແຕ່ເພິ່ນຊິແອ້ມຝາໄມ້ເຮ້ຍ ແລ້ວກໍເອົາຂີ້ຄວາຍທາໄວ້ ບໍ່ໃຫ້ມັນຮົ່ວມັນຜິວຫັ້ນນະ. ອັນນີ້ນະ ສະບາຍດີທ່ານກອງ. ໂອ້ ວ່າຊັ້ນ ເພິ່ນ ສາວສອງຄົນນີ້ ບໍ່ ໂອ້ຍ ມີຜູ້ເຝົ້າບ້ານ ມີແມ່ບ້ານວ່ານີ້ເດ້. ອ້າວ ທ່ານກອງນີ້ມາຈາກອັນນ່າ ອົດສະຕາລີພຸ້ນເດີ ນີ້ໆ ເພິ່ນກໍທ່ຽວມາຢາມບ້ານຢູ່ເລື້ອຍໆ ນີ້. ຍ່ຽວກ່ອນ ຍ່ຽວກ່ອນ. ເອົາ ອອກບ້ານນາລາລະ ເຮົາກຳລັງເດີນທາງໄປຫານາຍພອນແຄນາດາ ທາງເຂົ້າໄປບ້ານເພິ່ນເດ້. ອັນນີ້ແມ່ນບ້ານນາບໍ່ບໍ? ນາບໍ່ເນາະ. ກາຍນາລາ ກາຍອັນ ເສຍຊື່ໃນວັນເກີດ ນາບໍ່ ບ້ານໂບ ແລ້ວກະນາໂບ. ເຮົາບໍ່ສູ້ໄດ້ມາເດ້ ກໍຊິບອກນະ ເຄີຍມາແຕ່ຍັງນ້ອຍໆ ມາປັກເບັດຊື່ ປາກໍບໍ່ໄດ້ດອກ ປາກໍໄດ້ນະ. ໂອ້ຍ ໂຕ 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 ທາງເສັ້ນນີ້ຊິເຂົ້າໄປພຸ້ນເດີ ທ່າປັກ ເປັນເຟີຣີຊິໄປນາເພີຍ ທີ່ວ່າເຂົາເຈົ້າໄປສ້າງເຂື່ອນໄຟຟ້າ ແມ່ນຕົວະ. ແມ່ນ ສວນເສືອປ່າ ສວນ ໄປສວນເສືອປ່າກໍໄປເສັ້ນນີ້ເດີພີ່ນ້ອງ. ຢູ່ພຸ້ນມັນເປັນອັນ ໜ້າເຂື່ອນ ເຂົາຮ້ອງທະເລລາວ ຢູ່ແຖວນັ້ນ. ຈາກບ້ານນີ້ ນາເພີຍເປັນບ້ານສຸດທ້າຍເນາະ. ເປັນອ່າງນ້ຳ ອ່າ